ອ້າວ ພີ່ນ້ອງ ເປີດພາບມາມື້ນີ້ ໄດ້ມາສວນເດີພີ່ນ້ອງເດີ. ນີ້ ທ້ອງຟ້າກໍມືດຄຶ້ມ ກະຝົນຕົກລິນໆເລີຍ. ນີ້ ຢູ່ຖຽງ. ມື້ນີ້ກະໄດ້ມາສວນເດີພີ່ນ້ອງເດີ. ຍຸງກັດເນາະ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າຄືເດີມພີ່ນ້ອງ. ມື້ເປື້ອນກໍຄືນ້ອງກໍໄດ້ປູກກາເຟປະມານສາມກົກແລ້ວ ໄດ້ປູກປະມານສາມສີ່ກົກນີ້ແຫຼະ ເພາະວ່າຄຸ້ມ ມັນມີບາງຄຸ້ມທີ່ທາງພີ່ນ້ອງຍັງທີ່ແບບບໍ່ທັນໄດ້ປູກ ເພາະວ່າມັນມີກ້ອນຫີນແດ່. ມື້ປູກກໍໄດ້ບອກຢູ່ວ່າ ຖ້າວ່າຄຸ້ມໃດມີກ້ອນຫີນກໍປະຈົ່ງໄວ້ ດຽວອ້າຍຕູນເພິ່ນຊິຫາຂຸດ. ມື້ນີ້ກະມາສາມຄົນເດີພີ່ນ້ອງ. ມັນມີໝູ່ຂອງອ້າຍຕູນໄປນຳ ເຄິ່ງໜຶ່ງຄືຊິແມ່ນໝູ່ ແລ້ວກະເຄິ່ງໜຶ່ງຄືຊິແມ່ນພີ່ນ້ອງນີ້ແຫຼະ. ແຕ່ວ່າຍິນອ້າຍຕູນເພິ່ນເລົ່າຢູ່ ແບບເພິ່ນເລົ່າຄ່າວໆວ່າ ມື້ນີ້ມີໝູ່ອ້າຍຊິໄປນຳ ກໍຄືໝູ່ແບບຮຽນລຸ້ນດຽວບໍ່ ຫຼືວ່າແນວໃດ ນ້ອງກໍບໍ່ຮູ້. ນ້ອງກໍຖາມວ່າ ທາງເຂົາເຈົ້າເຂົາບໍ່ຄາວຽກບໍ່ ເພາະວ່າຕາມທີ່ນ້ອງເຫັນແລ້ວ ຊ່ວງນີ້ກະບາງຄອບຄົວກໍມີວຽກຫຼາຍ ເພາະວ່າໄດ້ເຮັດນາ ກໍຄືໄຖນາດຳນານີ້ແຫຼະ. ແຕ່ວ່າຕອນນີ້ບໍ່ຮູ້ວ່າຈັກໂມງ ກໍຊິປະມານ 8-9 ໂມງນີ້ແຫຼະ ກໍສ່ຳວ່າເຊົ້ານີ້ແຫຼະ ເພາະວ່າພວກນ້ອງເດີນທາງກໍມາແຕ່ໄກ ເພາະວ່າເສັ້ນທາງນີ້ມັນໄກແດ່ ແລ້ວກໍສອງມາມັນຂີ້ລ້າຍ. ແຕ່ວ່າດີທີ່ຂີ່ລົດຊິງມາ ຖ້າວ່າຂີ່ລົດຈັກນີ້ ເປື້ອນໝົດເລີຍ. ແລ້ວກະສອງມື້ນີ້ແມ່ນນ້ອງກັບອ້າຍຕູນບໍ່ໄດ້ມາສວນ ກໍຄືມີເຫດຜົນນີ້ແຫຼະ ກໍຄືຝົນຕົກ ຝົນຕົກໝົດມື້ ກໍຄືຝົນຕົກແຕ່ຄ່ຳ ແຕ່ເດິກດື່ນນີ້ແຫຼະ ຈົນສອດແຈ້ງ. ນີ້ ອັນນີ້ກໍຝົນຕົກອີກ ແຕ່ວ່າບໍ່ຮູ້ວ່າຊິຖືກ້ອງນີ້ໄດ້ບໍ່. ແຕ່ວ່າເຊົ້າມື້ນີ້ແມ່ນຝົນບໍ່ໄດ້ຕົກ ແລ້ວກະມາຮອດສວນນີ້ຝົນກໍຕົກເລີຍ. ແຕ່ວ່າເບິ່ງກາເຟແລ້ວ ກາເຟກະໃບກໍອອກແລ້ວ ກາເຟນີ້ ປະມານຈັກມື້ແລ້ວເນາະທີ່ປູກຫັ້ນ ແຕ່ປະມານສາມມື້ແລ້ວ ສາມມື້ ສີ່ກັບມື້ນີ້ ນັບແຕ່ປູກຫັ້ນ. ດຽວນ້ອງກະຊິໄປຫາທາງອ້າຍຕູນເພິ່ນ ແລ້ວກະຊິໄປຫາທາງໝູ່ອ້າຍຕູນເພິ່ນນຳ ວ່າຕອນນີ້ທາງເຂົາເຈົ້າເຮັດຫຍັງ ກໍຄືເຫັນອ້າຍຕູນເພິ່ນເມືອຂຸດເບ້ຍກາເຟ. ກະບາງທີນ້ອງກະຊິໄປປູກນີ້ແຫຼະ ກະຊິຖືປຸ໋ຍນຳ ຖືປຸ໋ຍນຳ ແລ້ວກະຖືເຫຼັກແຫວກນຳ ແລ້ວກະຊິໄປປູກ. ບໍ່ຮູ້ວ່າທາງອ້າຍຕູນກັບໝູ່ຂອງອ້າຍຕູນເພິ່ນໄດ້ຂຸດປະມານຈັກຂຸມແລ້ວ ນ້ອງກະຊິໄປຖ່າຍ ແລ້ວກະດຽວນ້ອງກະຊິຫາລະຖ່າຍອັບເດດກົກກາເຟທີ່ປູກແລ້ວ ວ່າມັນເປັນແນວໃດ. ແຕ່ວ່າຕາມທີ່ນ້ອງເບິ່ງແລ້ວກໍຄືປ່ຽນໄປ ກໍຄືມີໃບອອກແລ້ວ ກໍຄືໃບອ່ອນໆ ຍອດຫັ້ນນະ ກໍຄືຍອດແດງໆອອກແລ້ວ. ຕົກລິນໆຢູ່. ຈັກຊິຖືກ້ອງນີ້ໄດ້ແນວໃດ ຢ້ານໂທລະສັບປຽກ ແລ້ວກະໂທລະສັບເພ ເພາະວ່ານັບມື້ນັບເຄື່ອງຂອງອີ່ຫຍັງກະແພງ. ຊ້ຳແປງໂທລະສັບກໍຍັງແພງ ຖ້າວ່າເຮົາຊື້ໜ່ວຍໃໝ່ນີ້ແຮ່ງແພງເຕີບນະ. ແຕ່ວ່າທີ່ຖ່າຍຄລິບນີ້ແມ່ນໂທລະສັບມືສອງເດີ ອ້າຍຕູນເພິ່ນສັ່ງແຕ່ອອນລາຍ ໂທລະສັບມືສອງ ກໍແພງເຕີບແລ້ວ ແຕ່ວ່າຖ້າສົມມຸດໃສ່ມືໜຶ່ງນີ້ແຮງ ອັນນີ້ມືສອງກໍຍັງແພງ. ບໍ່ຮູ້ວ່າຊິປູກປີນີ້ນີ້ໝົດຫຼືບໍ່ ສຳລັບສວນນີ້ ແຕ່ວ່ານ້ອງກໍຮູ້ສຶກແບບ ຖ້າສົມມຸດວ່ານ້ອງບໍ່ໄດ້ຖືພານີ້ ນ້ອງເຮັດວຽກນີ້ໄດ້ໝົດ ກໍຄືແບບເຮັດວຽກນີ້ໄວ ແຕ່ວ່ານີ້ນ້ອງກະຖືພາແດ່ ເຮັດວຽກອີ່ຫຍັງມັນກະຍາກ ສອງມາເມື່ອຍ. ໄປພີ່ນ້ອງ ດຽວຊິຫາເລາະຖ່າຍກົກກາເຟໃຫ້ເບິ່ງ ແລ້ວກະຊິໄປຫາອ້າຍຕູນເພິ່ນເລີຍ. ນີ້ ປະມານນີ້. ປ້າ ຈັບແລ້ວ. ນີ້ທີ່ນ້ອງວ່າມີຍອດ ມີຍອດອອກແລ້ວ ກໍຄືນີ້ພີ່ນ້ອງ ເບິ່ງ ມັນຈັບແລ້ວນີ້ ງາມ. ກົກນີ້ແມ່ນນ້ອງປູກເອງ ນ້ອງຍັງຈື່ຢູ່ນີ້ເດ້. ງາມອີ່ຫຼີ ຕາສະອອນເອີ. ນີ້ ຈັບແລ້ວ ກົກນີ້ກໍຈັບແລ້ວ. ກົກນີ້ກໍແມ່ນນ້ອງປູກເອງ ນ້ອງຈື່ໝົດ ເພາະວ່ານ້ອງປູກເອງ ມັນກໍຕ່າງຈາກໝູ່ແດ່. ນ້ອງຈະເສຍອ້ອມອັນນີ້ໃຫ້ລະອຽດເລີຍນີ້. ແຕ່ວ່າອັນນີ້ແມ່ນທາງເຂົາເຈົ້າປູກ ນີ້ ແຕ່ວ່າເບິ່ງກອງກາເຟແລ້ວບໍ່ເສຍເດີພີ່ນ້ອງເດີ. ນີ້ ແລ້ວກະມີບາງ FC ແຊັດຫາມື້ວານນີ້ ໄປຢາມສວນແດ່ ໄປເບິ່ງສວນກາເຟແດ່ ຢ້ານກາເຟເສຍ ປະມານນີ້. ແຕ່ວ່າຍັງຄືເກົ່າເດີ ບໍ່ມີໃຜຊິກ້າລັກດອກ. ເຂົາກະເຮັດຄວາມດີໄວ້ ກອງນັ້ນກະຍັງຄືເກົ່າພຸ້ນ ຍັງຄືເກົ່າ. ປະມານນີ້. ໂອ້ ຝົນຕົກ ຖ່າຍບໍ່ໄດ້. ຖຽງນີ້ແມ່ນ ຖ້າສົມມຸດມີແບບ ໄວ້ມີສັງກະສີບໍ່ ຫຼືວ່າຝາແອ້ມ ໄມ້ແປ້ນນີ້ແຫຼະ ແລ້ວກະຊິເຮັດຖຽງແບບສົມບູນເລີຍ ແບບຢູ່ໄດ້ດົນ. ຊິເຮັດຢູ່ຈຸດນັ້ນ ຈຸດທີ່ຈອດລົດຫັ້ນ. ຈຸດນັ້ນແມ່ນຍັງບໍ່ທັນໄດ້ປູກກາເຟ ເພາະວ່ານ້ອງກັບອ້າຍຕູນກະເພື່ອອະນາຄົດຂ້າງໜ້ານີ້ແຫຼະ ເຮົາຊິໃຊ້ແຕ່ ຖຽງແບບໄຜບັດນີ້ມັນກະບໍ່ສົມບູນແບບ ກໍຄືມັນບໍ່ຢູ່. ຖ້າສົມມຸດມື້ໃດມື້ໜຶ່ງຝົນຕົກໜັກ ແລ້ວກະລົມພາຍຸເຂົ້າ ກໍຄືຢູ່ບໍ່ໄດ້. ແລ້ວກະສອງມາ ເຮົາຊິມ້ຽນເຄື່ອງຂອງແບບປະມານນີ້ ແບບນ້ຳບໍ ຫຼືວ່າຖ້ວຍບ່ວງ ເກືອ ແປ້ງນົວ ອີ່ຫຍັງຕ່າງໆນີ້ແຫຼະ. ເຮົາກໍຢ້ານວ່າ ແບບໜຶ່ງແມ່ນຢ້ານວ່າມັນເສຍບໍ ສອງກໍຢ້ານມີໂຈນເຂົ້າມາລັກ ກໍຄືແບບເຂົາມາໃສ່ຢາອີ່ຫຍັງນີ້ແຫຼະ ເຮົາກໍຢ້ານ ກໍຄືເຮົາກໍຍັງບໍ່ຮູ້ນະ ແຕ່ກໍຢ້ານໄວ້ ຖ້າວ່າເຮົາຊິມ້ຽນເຄື່ອງຂອງໄວ້ຄືຖຽງແບບນີ້ ມັນບໍ່ປອດໄພ. ຖ້າວ່າປູກກາເຟແລ້ວ ແລ້ວກະຍັງຢູ່ດີມີແຮງ ແລ້ວກະຊິຫາຕັດໄມ້ ຊິໃຫ້ທາງອ້າຍຕູນ ແລ້ວກະນ້ອງຊາຍເພິ່ນນີ້ແຫຼະ ຊິລອງຫາຕັດໄມ້ ແລ້ວກະມາເຮັດຖຽງ ຖຽງສວນ ປະອີ່ຫຍັງກະສະບາຍ. ນີ້ປຸຍປຽກເລີຍ ຝົນຕົກຢ້ານ ແຕ່ວ່າຕົກບໍ່ຫຼາຍ ຕົກຫຼິ້ນໆນີ້ແຫຼະ. ໄປຫາອ້າຍຕູນ. ນີ້ຂຸມທີ່ຂຸດແລ້ວນີ້ ກ້ອນຫີນຫຼາຍເຕີບ. ຂຸມນີ້ຂຸດຍັງບໍ່ທັນລະອຽດ. ຂຸມນີ້ກໍຍັງ ນັບມື້ຫຍ້າກໍຂຶ້ນ. ນີ້ຍອດອອກແລ້ວ. ກົວນີ້ ຫັກແລ້ວກົກນີ້ ໃຊ້ບໍ່ໄດ້ແລ້ວພຸ້ນ ມີແຕ່ວ່າໄປປ່ຽນໃໝ່. ໂອ້ຍ ກົກກາເຟຕາຍ ກ້ອນຫີນນີ້. ເອົາອອກໄວ້. ສະບາຍດີເດີ. ສະບາຍດີເດີ. ເກັບເລັມ ບ່ອນທີ່ອ້າຍນ້ອງເພິ່ນໄດ້ຂຸດນີ້ຊິ ມັນບໍ່ຈຳແຄມເດ້. ປູກເລີຍບໍ່? ປູກເລີຍ. ໃສ່ນຳໄປ ຮະ? ໃສ່ເພີ່ມເພິ່ນນະ. ໃສ່ເລີຍ. ໄປເຄີຍໃສ່ປຸ໋ຍບໍ່? ເປີດລະ ເປີດລະຕາໄປໂຈະໄດ້. ໃສ່ກໍຢູ່ ໃສ່ ໃສ່. ເຈົ້າມີແຕ່ປູກເດີເຈົ້າເດີ ດຽວຂ້ອຍຊິຂຸດ ຂ້ອຍຊິຂຸດ ແລ້ວກະຊິໄປຂົນເອົາເບຍກາແຟ. ຊອຍ ນີ້ ໝູ່ຮຽນນຳກັນ ຮຽນນຳກັນຕັ້ງແຕ່ພຸ້ນແຫຼະ ຢູ່ນຳກັນ. ເຄີຍໄປເຮັດແອວບໍ່? ເຈີຜູ້ສາວບໍ່? ຈັ່ງຊີ້. ເຄີຍເຫັນຢູ່. ເຄີຍເຫັນບໍ່? ໂດຍ. ລາວຍັງໂສດ ຫາຜູ້ສາວໃຫ້ລາວນະເດີ. ຫາບໍ່ເປັນ. ຊິແມ່ນແທ່ງນັ້ນແມ່ນຫຍັງເນາະ? ກົກໃດທີ່ແບບວ່າມັນບໍ່ງາມຕັດອອກເລີຍ ແລ້ວກໍຂຸດໃໝ່. ກົກໃດບໍ່ງາມຕັດເລີຍ. ວ່າເພິ່ນຈະແບບຫຼັບ ບໍ່ຕ້ອງ ດອກແຕ່ ເວລາເຈົ້າປູກກະຄວັດດິນແຕ່ນອກນີ້ໃສ່ ເອົາດິນແຕ່ນອກໃສ່ ບໍ່ໃຫ້ເອົາຫີນໃສ່ເດີ ເອົາສະເພາະດິນ ດິນແຕ່ນອກນີ້ ດິນເສຍນະ. ມານີ້ເບິ່ງ ຊິບອກ ແນະນຳເບິ່ງ ນ້ອງບໍ່ເຄີຍປູກກາເຟ. ບໍ່ ຢ້ານວ່າ ຢ້ານວ່ານະ ອາດຊິສະແດ່ ອັນນີ້ກໍໄດ້ເນາະ. ເຕັມເລີຍນີ້ ແລ້ວກໍຈຶ່ງໃສ່ບາດນີ້ເນາະ ລອງເບິ່ງ ຊິເບິ່ງ ໃສ່ກົກກາເຟ. ຮະ? ເບື້ອງນັ້ນໃສ່ແລ້ວ ເບື້ອງນີ້ຍັງ. ເພິ່ນກໍ ເຢັບໄໝ? ຂຸດຮຽບຮ້ອຍແລ້ວ. ມາເດີ ອ້າຍຊິກັບໄປເອົາເບຍກາເຟ ອ້າຍຊິຕັ້ງກ້ອງຢູ່ນີ້ແຫຼະ. ເຂົາບອກເດີໝູ່ເອີຍ ໝູ່ໝໍ ເຂົາບອກເດີ. ຄືວ່າມີກົກສອງກົກ ຮະ? ຖົງນີ້ ປູກເລີຍ ດີແຕ່ວ່າກົກໜຶ່ງຕາຍ ກົກໜຶ່ງຍັງ. ໂອເຄພີ່ນ້ອງ ດຽວນະ ເພິ່ນກໍຊິໄປເອົາເບຍກາເຟ ໄປຢືນເວົ້າຢູ່ນີ້ຊະ. ບ່າວຕູນກໍຊິເລາະ ຊິໄປຂົນເອົາເບຍກາເຟໄປໃຫ້ເມຍປູກ. ບ່າວຕູນກໍຂົນແລ້ວກໍຂຸດຂຸມ ເພາະວ່າເບື້ອງນີ້ນີ້ ຕອນນັ້ນເຮົາຂຸດບໍ່ແລ້ວ ບໍ່ແມ່ນເຮົານະ ທີມງານຊຸມນຸມບ້ານ ວ່າເຮົາຍັງບໍ່ທັນໄດ້ແທກເດ້ ໜຶ່ງບໍ່ທັນໄດ້ແທກ ສອງບໍ່ທັນໄດ້ທາງ ແມ່ນ ບໍ່ທັນໄດ້ທາງເດ້ ເພິ່ນກໍເລີຍ ບ່າວຕູນກໍເລີຍບອກໃຫ້ຂຸດ ຂຸດໄດ້ສ່ຳໃດຂຸດສ່ຳນັ້ນເລີຍ. ນີ້ປູກແບບນີ້ພີ່ນ້ອງເນາະ ເພິ່ນຮູ້ຢູ່ ຮູ້ປູກຢູ່. ໂອ້ ປານບໍ່ເຄີຍປູກ. ເດັກເກົ່າອັນບໍລິສັດຫວຽດ ແມ່ນແຕ່ນ້ອງ ເດັກເກົ່າບໍລິສັດຫວຽດນີ້ ນີ້ໝູ່ອ້າຍກໍຄືກັນ. ບໍ່ວ່າແຕ່ບໍລິສັດຫວຽດ ປະເພພີ່ນ້ອງກໍເຄີຍປູກຄືກັນ. ແຕ່ວ່າພວກອ້າຍອາດຈະບໍ່ໄດ້ທຸກຂັ້ນຕອນເດ້ ປູກບໍ່ມີ ມີແຕ່ຕອນເກັບເລີຍ. ຕອນເກັບນີ້ພວກອ້າຍຂີ່ລົດຄລິກໄປ. ແມ່ນຫຍັງລົດຄລິກ? ທີມງານ ລົດເບາະໃຫຍ່ໆ ຫັ້ນ. ແບບນີ້ເນາະພີ່ນ້ອງເນາະ ເວລາເຮົາຂຸດນີ້ ຂຸດເລິກໆ ພີ່ນ້ອງ ເພາະມັນຫີນ ຂຸດເລິກໆ ແລ້ວບັດແລ້ວເຮົາກໍຂຸດໆໆໆດິນຖົມໃສ່ ແລ້ວກໍມາປູກກາເຟຢູ່ເທິງ. ເວລາຮາກ ມັນມີຮາກໜຶ່ງ ຮາກໂຕຮາກຊື່ນະ ຮາກແກ່ນມັນ ມັນຈະລົງ ເຂົາເອີ້ນວ່າຮາກແນວໃດເນາະ ບໍ່ຮູ້ເອີ້ນຮາກຫຍັງ. ຖ້າຮາກນັ້ນ ມັນມີຫີນຢູ່ລຸ່ມ ແລ້ວຮາກນັ້ນໄປປຸບ ຮອດຫີນປຸບ ມັນຢຸດການຈະເລີນເຕີບໂຕເລີຍ ເພາະວ່າຮາກນັ້ນໄປບໍ່ໄດ້ແລ້ວ. ແຕ່ຖ້າຮາກນັ້ນຍັງໄປໄດ້ ກາເຟກໍຈະງາມຂຶ້ນ ງາມຂຶ້ນ ແລ້ວກໍຈະໃຊ້ເວລາຫຼາຍປີ. ອັນນີ້ແບບຫີນຈັ່ງຊີ້ນີ້ ອາດຈະໃຊ້ເວລາປະມານປີໜຶ່ງຫຼື 2 ປີ ແບບໄດ້ເກັບຫັ້ນນະ ອັນນັ້ນມັນກໍຕາຍ. ແບບນີ້ເນາະ ຂຸດເລິກ ຂຸດນັ້ນນີ້ ຄັນງາມແລ້ວກໍມີຫວ່າງ. ໂອເຄ ເຮົາຊິໄປເກັບກາເຟກ່ອນ. ນ້ອງປຸກຖ່າຍຢູ່ນີ້ເດີ. ຊິຖ່າຍໄດ້ບໍ່? ຖ່າຍເລີຍ. ນີ້ຢູ່ນີ້ເດີພີ່ນ້ອງເດີ. ເພິ່ນກໍຊິໄປເອົາ ແບບນີ້ເດີພີ່ນ້ອງ ວິທີປູກກາເຟຂອງນ້ອງເອງ. ເຮົາຈະຂຸດ ຂຸດດິນແຕ່ນອກ ມາໃຫ້ໃສ່ກ້ອນຫີນ. ອູ້ ແມ່ນຫຍັງເນາະເຂົາເອີ້ນ? ບົງກື ບົງກືນີ້ແມ່ນຈະກິນກາເຟ ແຕ່ວ່ານ້ອງຈະບໍ່ໄດ້ຂ້າ ບໍ່ຢາກຂ້າສັດ ໂຍນຖິ້ມ. ຈັກໜ້ອຍມັນຊິກິນ ເຮົາປູກກາເຟແລ້ວເຂົາຊິກິນຮາກກາເຟເອົາ ກາເຟຕາຍ. ບົງກື ບົງກື ແຕ່ວ່າພາສາໄທບໍ່ຮູ້ຮຽກວ່າອະໄລ. FC ຢູ່ຝັ່ງໄທ ຫຼືວ່າຕ່າງປະເທດ ຜູ້ໃດເຄີຍປູກກາເຟກະຄອມເມັນມາເບິ່ງແດ່ ວ່າປູກແບບໃດ. ເຮົາກໍຈະບີບໄວ້ປະມານນີ້ ເພື່ອໃຫ້ຮາກເຕີບໂຕໄວ ອອກໄວນະ. ຕັດໄວ້. ແບບນີ້ເດີ ແລ້ວກະຢ້ານວ່າ FC ຖາມວ່າເປັນຫຍັງຄືປູກກາເຟບໍ່ຄືກັນກັບບ່າວແຕງທອງ ໄປປູກສວນກາເຟບ່າວແຕງທອງ ກໍຄືອັນນີ້ແມ່ນ ເຮົາກະເສຍດາຍຖົງ ກໍເລີຍ ເຮັດແບບນີ້ ແຕ່ວ່າຂອງບ່າວຕຽງທອງຫັ້ນແມ່ນໄດ້ປາດຖົງນຳເລີຍ ແຕ່ວ່າອັນນີ້ບໍ່ໄດ້ປາດເດີ ເພາະວ່າເຮົາກໍຍັງເສຍດາຍຖົງ ແລ້ວກໍຊິຫາຖົງໃໝ່ ແລ້ວກໍຊິເຮັດເບຍກາເຟໃໝ່ກໍຍັງໃຊ້ໄດ້ພີ່ນ້ອງ ເກັບໄວ້ແບບນີ້ ແລ້ວກໍມີເຫັນບາງຄອມເມັນ ຄອມເມັນວ່າ ປູກກາເຟບ່າວຕຽງຄືບໍ່ເຫັນໃສ່ປຸຍແບບນີ້ ກໍຄືແບບນີ້ເນາະພີ່ນ້ອງ ກໍຄືກາເຟບ່າວຕຽງນີ້ແມ່ນປູກປະມານເດືອນ 3 ບໍ່ ຫຼືວ່າເດືອນ 4 ລະຫວ່າງນີ້ ແຕ່ວ່າອັນນີ້ປູກເດືອນ 8 ຢ້ານກາເຟຊິບໍ່ງາມ ເຮົາກະໃສ່ປຸຍເລັ່ງ ເພື່ອໃຫ້ຮາກມັນຈັບໄດ້ຫັ້ນນະ ເພື່ອໃຫ້ຮາກຈັບດິນໄວ້ ແລ້ວກະໄດ້ກິນປຸຍ ເພື່ອໃຫ້ກາເຟໄດ້ງາມໄວ. ກໍຄືເດືອນ 8 ນີ້ແມ່ນຍາມລະດູຝົນຄືກັນ ແຕ່ວ່າກາເຟບໍ່ງາມແລ້ວພີ່ນ້ອງ ປູກຈັ່ງໃດກໍມັນບໍ່ງາມແລ້ວ ເຮົາກໍເລີຍປູກເລັ່ງຊ່ວງເດືອນ 7 ຕົ້ນເດືອນ 7 ຖ້າວ່າທ້າຍເດືອນ 7 ນີ້ກໍບໍ່ງາມແລ້ວ. ຈ່າຍເບຍກາເຟ. ສັງຄົມມັນເດີ ໄປທາງນັ້ນອີກ ນີ້. ເອົາ ປູກແລ້ວພີ່ນ້ອງເອີຍ ຕອນນີ້ຝົນກະຕົກລົງມາເລີຍ. ນີ້ ໂອເຄພີ່ນ້ອງ ສຳລັບຄລິບນີ້ກະປະມານນີ້ ບໍ່ມີຫຍັງຫຼາຍ ມີແຕ່ວ່າຊິຫາພັກຜ່ອນ ກິນເຂົ້າກິນນ້ຳ ແລ້ວກະຊິເບິ່ງຄາບແລງວ່າຊິໄດ້ເຮັດຫຍັງແດ່. ແຕ່ວ່າຕອນເຊົ້ານີ້ກະຊິປະມານນີ້ເດີພີ່ນ້ອງເດີ ຕອນນີ້ກະຝົນຕົກ. ສຳລັບຄລິບນີ້ມີພຽງເທົ່ານີ້ ມາພໍ້ກັນຄລິບໜ້າເດີພີ່ນ້ອງ. ສະບາຍດີເດີ.